ທ້ນີ້. ຟີມມັນບໍ່ລະ ຫຼືວ່າໜ້າຈໍ? ໜ້າຈໍເລີຍ. ໂດຍ. ເອີຍ ໄປເຮັດແນວໃດຄືແຕກພິລຶກແທ້? ນີ້ບໍ່ຖຽງ? ໂດຍ. ເອີຍ ນີ້ໃສ? ເອົາ ເພິ່ນຄືປົກທາງນີ້. ເອົາມາໃຫ້ແມ່. ໂອ້ ມາເພິ່ນໂທປະການ ເພິ່ນໂທເບິ່ງນີ້. ເອົາມາໃຫ້ແມ່. ສະບາຍດີເດີ ເຈົ້າເດີ. ສະບາຍດີເດີ. ສະບາຍດີ. ຜູ້ໃດແມ່ນະ? ຜູ້ນີ້ບໍ່? ຜູ້ນີ້ປ້າ. ໂດຍ ແມ່ນ. ໂອເຄ ໄປ ບາດນີ້ລະເຮົາຊິລົງໄປນານ້ອງໆເພິ່ນກ່ອນ ພີ່ນ້ອງເອີຍ. ໄປເບິ່ງ ອັນນ່າ ເພິ່ນຢູ່ເພິ່ນກິນກັນແນວໃດ. ກະລຸ່ມໆປ່າຊ້ານີ້ແຫຼະ ຢູ່ຕີນປ່າຊ້າ. ແມ່ນຫຍັງອີກລະເຮີ້ຍ? ໂອ້ຍ ອ້າຍລະກໍຢ້ານນຳຊຸມເຈົ້າເດ້. ບົ້ງນີ້ທຳມະດາຢູ່ດອກ ບົ້ງນີ້. ມັນຢູ່ໃນກົກບົກນີ້ບໍ່? ໂດຍ. ສະບາຍອີກເທື່ອໜຶ່ງ ສະບາຍດີອີກເທື່ອໜຶ່ງນະຫຼ້າເດີ. ກະ ບ່າວລີຖາມນ້ອງເພິ່ນຄ່າວໆແຫຼະ ມື້ວານນີ້ວ່ານ້ອງຜູ້ນີ້ຫັ້ນບໍ່ມີໂທລະສັບ ຜູ້ນີ້ຫັ້ນມີຢູ່ເນາະ ແລ້ວກະໃຊ້ນຳກັນວ່າຊັ້ນ ພີ່ນ້ອງເອີຍ. ອ້າຍຂໍໂທດ ອ້າຍຂໍເບິ່ງໂທລະສັບໄດ້ບໍ່? ໂດຍ. ເບິ່ງທາງນອກຊື່ໆດອກ ກ່ອນຊິໄປນາ. ໂອ້ ມັນຄືແຕກພິລຶກພິລືແທ້ນີ້. ຟີມມັນບໍ່ລະ ຫຼືວ່າໜ້າຈໍ? ໜ້າຈໍເລີຍ. ໂດຍ. ເອີຍ ໄປເຮັດແນວໃດຄືແຕກພິລຶກແທ້ນີ້? ຕົກ. ຫຼິ້ນເຄື່ອງນີ້ຫຼິ້ນນຳກັນກໍໄດ້. ບໍ່ ມັນມີຫຼິ້ນກັບນີ້. ກໍນັ້ນແຫຼະ ບັດເວລາໃຊ້ຫັ້ນນະ. ແຕ່ວ່າສ່ວນຫຼາຍເຈົ້າບໍ່ໄດ້ຫຼິ້ນຊ້ຳ. ໂດຍ. ອັນນະ ໃຜຊື້ໃຫ້ ເທົ່າໃດອັນນີ້? ແມ່. ເທົ່າໃດ? ຊື້ຈັກລ້ານ? ລ້ານປາຍ. ລ້ານກວ່າ. ໂດຍ. ມືສອງ. ຊື້ມືສອງອີກ. ພີ່ນ້ອງເອີຍ ບໍ່ມີໂທລະສັບໃຊ້ ແຕ່ວ່າຢ້ານບົ້ງແຫຼະຕອນນີ້. ໄປຊະໄປ ຍ່າງໄປ ເຮົາຢ້ານບົ້ງກໍຈັບບົ້ງໄດ້ເລີຍ. ລົງໄປເບິ່ງນານ້ອງໆເພິ່ນກ່ອນ ພີ່ນ້ອງ ແລ້ວຈັ່ງວ່າກັນ. ຫຼອນໆ ຫຼອນໆ ແລ້ວ ບໍ່ໄຫວແລ້ວ. ໄປໆ ໄປນ້ອງໄປ. ອັນລະພໍດີບ່າວຍາວມາ ມານຳກັນບໍ່? ແມ່ໝໍຫຳກໍມາບໍ່? ສະບາຍດີ ສະບາຍດີ. ພໍດີແລ້ວໄປ ວ່າຊິໄປຢ້ຽມນານ້ອງເພິ່ນ ກໍລົງໄປນຳກັນ. ນີ້ບໍ່ແມ່ນບໍ່? ອັນນີ້ນາພໍ່ບ້ານ ອັນນີ້ນານາຍບ້ານເພິ່ນ. ໄປຄຸຍກັບນ້ອງເພິ່ນຢູ່ປ່າຊ້າກີ້ນີ້. ປ່າຊ້າອີກແລ້ວ. ຜີຫຼອກ. ແທ້ບໍ່? ເວົ້າອີ່ຫຼີບ່າວຍາວເອີຍ. ແທ້ບໍ່? ຈັກກັບ ເອົາ ພາກັນແລ່ນກັບນ້ອງເພິ່ນ ໂຂກຂຽກ ໂຂກຂຽກ ນັ່ງຄຸຍ. ຕົ້ນໄມ້ບໍ່? ນີ້ດອກ. ອີ່ຫຼີ. ໂອ້ຍ ໝາມັນເຂົ້າໄປ ບໍ່ ມັນຄືຄົນຍ່າງນີ້ໄດ໋. ສອນຂ້ອຍອີກໄດ ໋. ບໍ່ ບ່າວຍາວເວົ້າອີ່ຫຼີ. ຫັ້ນເດ້. ສຽງຢຽບໃບໄມ້. ບໍ່ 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 ເຈົ້າເປັນຄົນສອນຂ້ອຍເອງເດ້ ຈິດປຸງແຕ່ງນະ. ບໍ່ ຈິດປຸງແຕ່ງຢູ່ ແຕ່ວ່ານ້ອງເພິ່ນວ່າມັນຫຼອກຄົນຕະຫຼອດນຳຫັ້ນນະ ທາງເມືອນີ້ໄດ໋. ເຮັດໄດ້ອອກໄດ້. ໂຂກຂຽກ ໂຂກ ຄືຄົນຍ່າງມານີ້ນະ ແຕ່ຫາດຽວບໍ່ເຫັນນະ. ຜີຕາຍມີແຮງຈະ ແລ້ວຢູ່ປ່າຊ້ານຳຫັ້ນ. ຂົນລຸກເລີຍບໍ່? ຂ້ອຍກໍເລີຍພາກັນແລ່ນກິນນີ້. ດຽວມາຈຶ່ງຢູ່ນີ້. ເອົາ ເອົາ ບໍ່ໄດ້ເວົ້າ ເອົາ ຖາມນ້ອງເພິ່ນໂລດ. ນັ່ງຄຸຍນຳກັນສາມຄົນນະ ເວົ້າອີ່ຫຼີ. ບໍ່ເຊື່ອ. ໂອ້ຍ ຫຼອນເລີຍຂ້ອຍນະ. ໄປໆໆໆ ຫຼອນເລີຍ ເມື່ອກີ້ນີ້ວ່າເພິ່ນຍັງຕື່ນ. ຫຼອນ ຫຼອນອີ່ຫຼີ. ໄປໆ ດຽວລົງໄປນານ້ອງເພິ່ນກ່ອນ ຢູ່ໝ່ອງໃດເຈໃດ ພີ່ນ້ອງເອີຍ. ອັນງາມ. ຊີ້ບອກອ້າຍເພິ່ນ ໝ່ອງໃດ? ໃສ່ທາງນີ້ລະກູ ໃສ່ທາງນີ້ ອ້າຍຍາວ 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 ອ້າຍຍາວ. ໃຜຊິຮູ້? ເອົາ ໄປໆໆໆ ຊີ້ໄປກໍໄດ້ ບອກນ້ອງກໍໄດ້. ຢູ່ຕີນປ່າຊ້ານີ້ເນາະ ຢູ່ໃກ້ໆນີ້. ໄດ້ບໍ່? ໄປທາງໃດ ທາງໃດ? ລົງລຸ່ມນີ້ ລົງລຸ່ມນີ້ ເດ້ ທາງເປັນຮ່ອມນີ້ ນ້ຳມັນຫຼາຍປານນັ້ນບໍ່? ໂອ້ ຕິດຖັງ ໂອເຄ ມັນເປັນເທັກນິກໃນການປ່ອຍລົດລົ້ມເລີຍນະ. ໂອເຄ ໄປ. ໂອ້ ຄັກເດ້ ມີການເກັບໄມ້ອອກອີກ. ໂອ້ ໄປເລີຍ ໄປເລີຍ ໄປ ຕາມໄປ. ການແພັກເກຈເນາະ. ລົດໃຫຍ່ລົງບໍ່ໄດ້ພີ່ນ້ອງ ລົດນ້ອຍໄດ້ຢູ່ ຊື້ໄປເລີຍ. ລົດມໍໄຊມາໄດ້ ນີ້ສະບາຍຢູ່ PCX ເບົາລີກໍມາໄດ້ຢູ່ ຂຶ້ນມາ ປິວໆ ລົງນີ້ ໂອ້ຍ ລົ້ມແລ້ວ. ເຮີ້ຍ ນ້ອງ ມັນຍັງແລ່ນ ໂອ້ຍ ມັນຫຼອນມາແຕ່ພຸ້ນເລີຍໄດ໋ ຫຼອນໄປເບິດເລີຍໄດ໋. ຢູ່ນີ້ບໍ່ຖຽງ? ເອີຍ ນີ້ໃສ? ເອົາ ເພິ່ນຄືປົກທາງ. ບໍ່ ເຂົາເອົາມາຕັດ ເອົາມາໃສ່ເດ້. ໂອ້ຍ ເປັນຕາເຢັນສະບາຍແທ້ ຖຽງກໍໄດ້. ຮະ? ອັນນີ້ໄມ້ອ້າຍນີ້ຜູ້ໜຶ່ງ. ຢູ່ຮິມໆ ນີ້ເລີຍ ນີ້ເນາະ ນີ້ເນາະ. ໂອເຄ ໃສ່ ອັນນີ້ບໍ່? ເປັນຕາເຢັນອີ່ຫຼີອັນນີ້. ເອົາມາໃຫ້ແມ່. ໂອ້ ມາເພິ່ນປະການ ໂທເບິ່ງນີ້. ງົວ. ເອົາມາໃຫ້ແມ່. ສະບາຍດີເດີ ເຈົ້າເດີ. ສະບາຍດີເດີ. ສະບາຍດີ. ຜູ້ໃດແມ່ນະ? ຜູ້ນີ້ບໍ່? ຜູ້ນີ້ປ້າ. ໂດຍ ແມ່ນ. ມາເຮັດໂຮນຳໃບມື. ເຮັດໂຮ ແລ້ວບໍ່ເຮັດ ຜົມບໍ່ເຮັດ. ອັນນີ້ກໍມານີ້ ພໍ່ກໍບໍ່ມີ ອັນນີ້ກໍພໍ່ກໍບໍ່ມີ. ມີພໍ່ ມາເຮັດ. ພໍ່ໄປໃສລະ? ເອົ້າ ກໍວ່າພໍ່ຜົມມື້ຄືນນີ້ລະຫວາ. ນີ້ແຫຼະ ຜົວຊື່ ມີແຕ່ມີຕາບອດ. ຜົວພິການນະ ວ່າລະ ວ່າລະກໍໄດ້ ໃຊ້ໄດ້ແຕ່ຊ່ວງລ່າງນະ ວ່າລະ. ຍັງບໍ່ທັນໄດ້ນອນເນາະ ມາ ຍັງ ມາກາງເວັນຊື່ໆ. ໜ້າພຸ້ນແຫຼະ. ໂດຍ ໂດຍ. ນອນບໍ່ນີ້ ຍາມໜ້ານີ້? ນອນ ນອນກັບຜົວ. ໂອ້ ໄປຕີກັນນີ້ນະ ພາຫ້ອງໃຫ້ຕິກກູໄປຕາຍຢູ່. ຢ່າບ່ອນຢູ່. ອາພາວັດໄດ້ມາ ແລ້ວນີ້ ມັນເຈ້ລົງໃຈພາກັນທຸກນອນແບບໂຫຄັກ. ໂດຍ ນີ້ບໍ່ປາສາດລະ ເທິງນີ້. ນັ້ນແຫຼະປາສາດ ແມ່ນ ຍັງວ່າຢູ່ຫັ້ນແຫຼະ. ຍັງວ່າຢູ່ຫັ້ນແຫຼະ. ຜີຫຼອກທີ່ເຮົາກິນນີ້. ບໍ່. ໂອ້ຍ ຫຼອນຢູ່ນີ້ນະ. ຈັກຊິແມ່ນຜີບໍ່ ຈັກອີ່ຫຍັງແຫຼະ ພາກັນຄຸຍກັນກັບນ້ອງໆເພິ່ນນະ ເຄາະແຄະເຄາະແຄະຢູ່. ເອົ້າ ແລ່ນຊັ້ນນະວະ. ໂດຍ ໂດຍ ໂດຍ. ໂງ່ໄປຄືຫຼາຍແທ້ນີ້? ອັນໃດ? ໂງ່ເຂົາ. ກຳລັງອັນປູກກ້າບໍ່ເຈົ້າ? ເຮັດປູກແລ້ວບໍ່ກ້າ ຫຼືວ່າຍັງອັນນັ້ນຢູ່? ປູກ ມາເຮັດຮົ້ວໄວ້. ຕົວໃດນາ ແມ່ນເບິດເລີຍບໍ່? ເດ້ນາກະ ແຕ່ຂ້າຂາດຳນີ້ແຫຼະ. ແຕ່ນາ ນາ ຂາດນຳບໍ່ໄດ້ ຄັນຂາດ ຂາດ ຂາດໝົດ. ແຕ່ນາໂຄກນະ ຄວາມໝາຍວ່ານາໂຄກ. ນ້ຳໄຫຼເປັນໂຫລົງມາໂລດ. ພີ່ນ້ອງເອີຍ ບໍ່ມີຄົນນ້ອງຈ້າ ນ້ອງຊີ້. ມີເງິນດຸດ. ໂດຍ ໂດຍ. ຕ້ອງດຳນາແລ້ວ ແລ້ວໄປລ້າງໜອງເຂົາພຸ້ນ. ມີເງິນດຸດນະ ນ້ຳບໍ່ແຫ້ງຈັກໃສ່ແລ້ວ. ເຈົ້າ ເຈົ້າ. ປ້ານັ້ນກໍຢູ່ເຮືອນນຳກັນນຳບໍ່? ໂດຍ ແມ່ນແລ້ວ. ປ້າກໍຢູ່ນຳກັນ. ຜົວບໍ່ມີ. ຜົວບໍ່ມີ ປະ ຜົວລາວປະ ຕາຍ ຜົວລາວຕາຍແລ້ວ. ຕາຍປະ ຕາຍປະ ປະກ່ອນ. ປະກ່ອນຈັ່ງຕາຍ. ອໍ ປະແລ້ວຈັ່ງຕາຍ. ໂດຍ. ໂອເຄ ໂອເຄ. ແລ້ວພັດຜູ້ແມ່ ບໍລີໄປມື້ຄືນນີ້ພັດເຫັນແຕ່ຜູ້ພໍ່ລາວຢູ່ເທິງເຮືອນຫັ້ນນະ. ເຈົ້າກໍຢູ່ຕາລາງມື້ຄືນນີ້ຕິ? ຢູ່ຕາລາງ. ໂອເຄ ໂອເຄ ໂອເຄ. ພໍດີແລ້ວ ຊິຖາມໄຖ່ສັກໜ້ອຍໜຶ່ງກ່ອນ ພີ່ນ້ອງເອີຍ. ຕອນແລງພຸ້ນບໍ່ຊິເມືອເຮືອນ? ຕອນແລງພຸ້ນແຫຼະ. ຊ່ວງແລງໆເນາະ. ໂດຍ. ໂອເຄ ອັນນ່າ ເອົາໄມ້ມາໃຫ້ແມ່ຈັກໄດ້ລະ ເອົາໄມ້ມາ ຜູ້ນັ້ນຫຼານໄດ້ເນາະ. ຫຼານ ຫຼານ ອັນນ່າ ຫຼານສາວ. ອັນນີ້ເຈົ້າໜີບ ໜີບຫົວມັນຫັ້ນແຫຼະ. ເອີ ໂອເຄ ອັນນ່າ ຖາມເລື່ອງພໍ່ກ່ອນກໍໄດ້. ພໍ່ຫັ້ນເປັນຫຍັງຕາເພິ່ນຈັ່ງອັນນີ້? ພໍ່ເພິ່ນບໍ? ຖາມນ້ອງເພິ່ນຕື່ມແລ້ວມື້ຄືນນີ້ ແຕ່ວ່າຢາກຖາມເຈົ້າອີກຕື່ມບາດໜຶ່ງ. ອັນນະ ຕະບິດນະ ຕະບິດຕະບອກກະມາບ້ານເຮັດນາໂຄກນີ້ແຫຼະ ຂຶ້ນມາດຳນາແຫຼະ ເພິ່ນເລີຍປະອັນຄັນນາ ປ້ານຄັນນາໃນຫັ້ນແຫຼະ ເພິ່ນເວົ້າຈັກເປັນຫຍັງວະ ຄືບໍ່ຢາກເຫັນຮຸ່ງ ເພິ່ນເວົ້ານະ ບໍ່ຢາກເຫັນຮຸ່ງ. ບັດຄ່ຳມາ ໂອ້ຍ ບໍ່ເຫັນແລ້ວ ເພິ່ນວ່າບໍ່ເຫັນ ໄປບໍ່ໄດ້ວະ ງົມໄປ ບັດບໍ່ມີຜູ້ໄຖນາ ຄືເວົ້າຫັ້ນແຫຼະເນາະ. ໂດຍ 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 ບໍ່ມີຜູ້ໄຖນາ ແລ້ວງົມໄຖນາ ໂອ້ຍ ລົດເກືອບຕີລາວພຸ້ນແຫຼະ ເຮີນີ້ກະ ແລ້ວລະຢາເສບາດນີ້ ຢາ ໄປຊື້ຢາມາກິນ ຊື້ຢາມາກິນ ກະຍັງບໍ່ເຊົາ. ຍັງບໍ່ເຊົາບາດນີ້ແຫຼະ ແລ້ວກະເອື້ອຍນ້ອງລະບອກວ່າ ໂອ້ຍ ວ່າບໍ່ມີເງິນບໍ ວ່າພໍໄດ້ໄປກວດລາວ ວ່າບໍ່ມີວ່າ ໄດ້ຢືມເງິນນຳເອື້ອຍນ້ອງລະໄປກວດ ໄປກວດຢູ່ໂຮງໝໍເມືອງ ໄປກວດຢູ່ໂຮງໝໍເມືອງ ແລ້ວບາດນີ້ແຫຼະ ໂຮງໝໍເມືອງວ່າ ໂອ້ຍ ວ່າ ໃຫ້ເຈົ້າໄປຫາເງິນສາກ່ອນເດີ ເງິນເຈົ້າບໍ່ພໍວ່າ ເມືອຫາເງິນອີກ 8 ລ້ານວ່າ ຊິໃຊ້ລ້ຽນເຮີວ່າ ເພິ່ນມາຂາຍຄວາຍໂຕໜຶ່ງ ຄວາຍໂຕໜຶ່ງກໍຂາຍ ຂາຍເອົາເພິ່ນໄປໃສ່ລ້ຽນ ໃສ່ລ້ຽນເວົ້າວ່າຊິເຫັນ ຄືເວົ້າຫັ້ນແຫຼະ ໃສ່ມາແລ້ວລະບໍ່ເຫັນ. ໃສ່ລ້ຽນຄືຫຍັງວະ? ໃສ່ລ້ຽນຕາ ເອີ ໄອ້ ແກ້ວຕາບໍ ຫຼືອີ່ຫຍັງຈັກຢ່າງ. ເອີ ຂ້ອຍກໍບໍ່ຮູ້ຄືກັນ. ໂອເຄ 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 ໂອເຄ. ແລ້ວໄປໃສ່ລ້ຽນມາແລ້ວກະ ມາແລ້ວກະບໍ່ເຫັນ ມັນເປັນແສງຂາວກະຈ້າຢູ່. ບໍ່ເຫັນເລີຍໃດ ບັດມັນຈະເຈັບແລ້ວກະເຈັບໄດ້ຕາອັນນັ້ນກະ. ໂອເຄ ໂອເຄ. ບັດຢາກເຈັບແລ້ວກະເຈັບ. ເບິ່ງກັນເດີ ເຮົາຖາມແຕ່ຕົ້ນກ່ອນ. ທຳອິດທຳບໍ່ນີ້ລາວບໍ່ໄດ້ເປັນຫຍັງ ຄືຄົນເຮົາປົກກະຕິນີ້. ເອີ ຄືຄົນເຮົາປົກກະຕິນີ້. ແລ້ວໄປປ້ານຄັນນາບໍ່ ເຈົ້າເວົ້າ ຫຼືໄຖນາ? ປ້ານຄັນນານີ້ເດ້ ຢູ່ໃນນີ້. ເອີ ພໍງົມໄປໄດ້ ນີ້ ນີ້ແຫຼະ ໄຮ່ນາໂຕນີ້ ທາງຂຶ້ນເດ້ ທາງນັ້ນ. ເພິ່ນຫາຍໄປປານຊັ້ນ ອັດເພິ່ນອັດທາງເພິ່ນທ່ຽວ. ແລ້ວໄປເຮັດໄດ້ໃດບັດ ມັນຈັ່ງ ມັນເຈັບຕາຂຶ້ນມາເລີຍບໍ່ ຫຼືວ່າແນວໃດ? ມັນເຈັບ ມັນບໍ່ເຫັນເລີຍນະ. ບໍ່ໄດ້ມີອີ່ຫຍັງມາຕອດມາຫຍັງບໍ່? ຢູ່ໆກໍເຈັບຂຶ້ນມາພ້ອມບາດເລີຍ. ເຈັບຂຶ້ນ ເຈັບມາ ເຈັບມາບັດນີ້ແຫຼະ ໄປຫາຫາກໄມ້ມາແຂນ ຄືເວົ້າແຫຼະ. ຂ້ອຍໄປບໍ່ຈັກ ເຄື່ອງພັງຜີເນາະ ຜີເທວຄົນເນາະ ບໍ່ຈັກຄືກັນ. ບໍ່ແມ່ນ ບໍ່ເຫັນ ບໍ່ເຫັນ ບໍ່ເຫັນ. ໄປໃສ່ລ້ຽນກໍຍັງບໍ່ເຫັນເທົ່າຄູ່ມື້ນີ້. ກໍໄດ້ຍິນນ້ອງເພິ່ນເວົ້າໃຫ້ຟັງຄ່າວໆຢູ່ມື້ວານນີ້ວ່າ ຄວາມໝາຍວ່າເຮົາຫັ້ນໄປຂຸດໄປຕັດທາງ ບາງຜີທ່ຽວຊະ ເວົ້າພາສາບ້ານເຮົາເນາະ. ເອີ ເຮົາກໍແກ້ໄປແລ້ວ ຄັນມັນເຫັນກໍເຫັນລະເນາະ. ເຮົາກໍແກ້ໃຫ້ເພິ່ນລະເດ້. ຄັນມັນເຫັນກໍເຫັນແຫຼະ ຄັນມັນກໍບໍ່ເຫັນຄືເວົ້າຫັ້ນແຫຼະ. ກໍຍັງບໍ່ໄດ້ຄືເກົ່າຕິ. ຍັງບໍ່ເຫັນໄດ້ ໄປໃສ່ລ້ຽນກໍຍັງບໍ່ເຫັນຢູ່ນະ. ຂ້ອຍກໍງຶດແຕ່ລະຄົນນະ ໄປໃສ່ລ້ຽນມາແລ້ວເຫັນໂລດ. ອັນນີ້ບັດໄປໃສ່ມາບັດບໍ່ເຫັນ ລາວກໍອຸກໃຈແລ້ວ ເຈັນຈ້ອຍດຽວນີ້ນະ. ໂດຍ ໂອ້ ມັນຢາກເຫັນແລ້ວເນາະ ລາວກະ ຫວ່າງໃດຫວ່າງໜຶ່ງນີ້ ຂ້ອຍກໍພາລົງໄປກວດ ຄືເວົ້າເມຍໄປເຮັດງານໄດ້ເງິນ ລົງໄປກວດອີກ ກວດຄືນອີກ ໄປເຮັດອີກເບື້ອງໜຶ່ງກະ ເພິ່ນເວົ້າວ່າປະສາດຕາລາວເສື່ອມວ່າ. ແລ້ວບັດນີ້ເວົ້າວ່າ ເວົ້າໄປເວົ້າມາວ່າ ແນະນຳຂ້ອຍໄປກຸງເທບ ຄັນເຈົ້າມີເງິນ 200,000 ບາດ ແລ້ວເຈົ້າພາຜົວເຈົ້າໄປວ່າ ເພິ່ນເວົ້ານະ. ຂ້ອຍເວົ້າບໍ່ຍອມແຫຼະ ທ່ານໝໍເອີຍ ບໍ່ມີແລ້ວເງິນຊື້ວ່າ. ເຂົາຊິແກ້ໄຂໃຫ້ເຈົ້າໄດ້ ເພິ່ນເວົ້າ ມີໂອກາດກໍເຫັນ ເພິ່ນວ່າ. 200,000 ບາດ. ໂຢ ບໍ່ມີແລ້ວທ່ານໝໍເອີຍວ່າ. ແຕ່ຖາມລາວມື້ຄືນນີ້ ລາວວ່າຍັງ ມັນເຫັນເປັນສີນັ້ນສີນີ້ເນາະ. ນັ້ນແລ້ວ ມັນແບບ ຈັກມັນເປັນແນວໃດຫັ້ນນະ. ເຮົາກໍບໍ່ຮູ້ຈັກ ຄືເວົ້າຫັ້ນແຫຼະ. ເວົ້າວ່າປະສາດຕາລາວເສື່ອມ. ຫູກໍໜວກອີກບັດນີ້. ເອີ ແຕ່ເກົ່າກໍບໍ່ໄດ້ໜວກພໍປານນັ້ນດອກ ປານນັ້ນເພິ່ນເວົ້າປະສາດຫູປະສາດຕາມັນມານຳກັນ ເພິ່ນວ່າ ມັນຈ່ອງໃສ່ກັນປະມານ. ແມ່ນ. ບາດນີ້ລະເຮັດຫຍັງກໍບໍ່ໄດ້ບາດນີ້ນະ. ໂອເຄ ໂອເຄ ແລ້ວກະອັນໄປກວດນັ້ນໄປແຕ່ລາວນີ້ເນາະ ໄທຍັງບໍ່ທັນໄດ້ເຄີຍໄປບໍ່? ບໍ່ເຄີຍໄປ ເພາະວ່າບໍ່ມີເງິນ ຄືເວົ້າຫັ້ນແຫຼະ. ຈັກຊິຂາຍພຽງຄວາຍໂຕດຽວກໍຂາຍຊ້ຳ. ມີຫຍັງ ລູກຈະຄື ກໍບາບຢູ່ໄດ໋ ເພາະວ່າຢ່າງໜ້ອຍກໍເຫັນຈັກຂ້າງໜຶ່ງກໍຍັງໄຄນະເນາະ ເພາະວ່າມັນແຈ້ງໆແດ່ນະ. ລາວເອງກໍຍັງໜຸ່ມ ຍັງໜຸ່ມຍັງນ້ອຍ. ບໍ່ເຫັນ ບໍ່ເຫັນ ລາວກໍງົມໄປຄືເວົ້າແຫຼະ ບັດຫູບັດໜວກອີກເນາະ. ແຕ່ເກົ່າກໍມັນກໍບໍ່ໜ່ວງພໍປານນັ້ນນະ ລາວກໍໄປເຮັດໄຮ່ເຮັດງານກໍໄດ້ຢູ່ ຫາເງິນຫາຄຳລ້ຽງລູກ ຄືເວົ້າຫັ້ນແຫຼະ. ລາວກໍເປັນມາຕົກປີແລ້ວນີ້ ໂອ້ຍ ລາວວ່າອຸກໃຈ ບໍ່ມີຜູ້ລ້ຽງລູກ ລາວເວົ້າ. ໂດຍ ໂດຍ ຄວາມໝາຍວ່າ ອັນຍາດຕິພີ່ນ້ອງທາງລາວມີຄົນເປັນຢູ່ບໍ່ ແບບລາວນີ້? ປ້າຂ້ອຍກໍໄປໄຊລຽນ. ຂ້ອຍເຫັນ ຂ້ອຍຊື້ເລກ ໄຊລຽນ ເຂົາມາຊື້ພີ້ ມາຊື້ພີ້. ເຈົ້ານະເປັນເອື້ອຍລາວບໍ່? ແມ່ນ. ເຈົ້າເປັນເອື້ອຍລາວ ເປັນເອື້ອຍລາວ. ອໍ ແຕ່ເກົ່າບໍ່ເຫັນຮຸ່ງ ຂ້ອຍກຳຕຳ ຂ້ອຍກຳຕອ. ຫັ້ນເດ ເຂົາມາຊື້ພີ້ ເກຍຄ່າລົດລົງໄປ ຈ້າງລົດອີແຕນເຂົາລົງໄປ 10 ພັນ ເອົາຢາປາລາໃຫ້ກິນຫົກເມັດ ດີເລີຍ 10 ປາຍປີແລ້ວ. ລາວກໍໄປໃສ່ຄືກັນນະ ເຫັນ. ຄວາມໝາຍເຮົາວ່າມັນຊິເປັນນຳກຳພັນປະເພດບໍ່ນະ ເວົ້າໄປຫັ້ນນະ. ປ້ານີ້ ເພາະວ່າຜູ້ນີ້ກໍເປັນຫັ້ນນະ. ບໍ່ ປ້າຂ້ອຍລາວໃສ່ສີຕາເດ້ ມັນສຽບໃສ່ຕາລາວ ກໍລາວຊິບໍ່ເຫັນນະ ອັນນີ້ນະ. ເບິ່ງບໍ່ເຫັນເລີຍ ບໍ່ເລີຍ. ລາວໃສ່ສີຕາ ເພາະວ່າມັນຫຶງກໍບໍ່ເຮັດໃຫ້ ກໍເຮັດໃຫ້ແຕ່ເບິ່ງເດ້. ເຈົ້າເຫັນຂ້າງດຽວບໍ່ຕອນນີ້? ເບິ່ງ ເຈົ້າໄດ້ຂີ້ຕາຖືກ ເຈົ້າເປັນຜູ້ສາວ ຂ້ອຍແຕ່ງເພດຕັ້ງປີ 2000 ນະ. ຂ້ອຍດຳຂີ້ຕາເດ້ ດຳຂີ້ດຳນະ. ຂ້ອຍເຊື່ອ ອໍ ແຕ່ງເພດ. ແຕ່ງເພດ. ຂ້ອຍຕາປີ້ນງໍ ຂົນຕາ ເຮັດໃຫ້ຂົນຕາງໍຫັ້ນ. ແມ່ນແຫຼະ. ແລ້ວມັນເຂົ້າຕາເຈົ້າບາດນີ້. ນັ່ງເບິ່ງເຂົາແລ້ວ ແລ້ວມາແຕ້ມມາເຫັນ ມາຕົກປອກໃສ່ຕາ ຂ້ອຍເຈັດອອກ ແລ້ວບໍ່ເຫັນ. ສອງມືສາມມືນາງເບິ່ງຄົນ ງົກໆໆໆ ສາມຄົນສີ່ຄົນ ບໍ່ເຈັດ ບໍ່ເຫັນເລີຍ. ຕີຕາເລີຍນະ. ມາແລ້ວໄດ້ 5-6 ປີ ພໍດີເຂົາ ຄົນເມືອງນອກເຂົາມາເຮັດພີ້ເດ້ ເຂົາມາ ເຂົາລົງໄປໃສ່ໂຕນີ້ ເຂົາໂຕນີ້ລະລົງໄປໃສ່ ເຂົາບໍ່ເຮັດໃຫ້ ເຂົາວ່າມັນບອດແລ້ວວ່າ ເຈັບປະສາດຕາ. ເຈົ້າເຫຼືອຢູ່ຂ້າງດຽວຕອນນີ້ຫັ້ນ. ເຈົ້າເບິ່ງນຳແຈ້ງຕາຊັ້ນ. ຜູ້ນີ້ຫັ້ນອ້າຍ ອັນເອື້ອຍຜົວລາວ ເອື້ອຍຜົວລາວ ແຕ່ຄວາມໝາຍວ່າລາວກໍເປັນຄືກັນຫັ້ນນະ ຕາມເບົາຫຼີ. ນີ້ບໍ່ຢາເຕີຄົນຕິດປົງເຂົ້າຕາ. ຢາບໍ່? ຊອຍແດນຕາ ອີນັ້ນມັນເຫົ່າຕາຍແລ້ວ. ເບິ່ງຊື່ເລກ ມັນກໍ ມັນເລີມເຂົາ ມັນກໍຊິມີຢູ່ຫັ້ນແຫຼະ ແຕ່ວ່າມັນກໍຈັກຊິຢາປະເພດໃດບາດນີ້ເນາະ. ບໍ່ຮູ້ລະເນາະ. ແຕ່ເກົ່ານັ້ນທຳ 5 ໂມງ ຕຳກົກໄມ້ກົກຕອກແຫຼະ ບໍ່ເຫັນຮຸ່ງທາງເມືອ ມາດຳນາ ງົມເມືອ. ໂດຍ ໂດຍ ໂດຍ. ເອື້ອຍລາວກໍເປັນ ຕຳກົກເຈົ້າດອນຄືນ ບໍ່ເຫັນຮຸ່ງນະ. ໂດຍ ໂດຍ. ໄປເຈີເລກຄືແຫຼະ ແຫ້ງແຕກກະປັງ. ບັດປ້າໄປໃສ່ບັດເຫັນຫັ້ນນະ ຜົວຂ້ອຍໄປໃສ່ບັດມັນບໍ່ເຫັນ ຄືເວົ້າຫັ້ນແຫຼະ. ຢ້ານປະສາດເນາະ ປະສາດຕາມັນບໍ່ຄືກັນ. ປະສາດຕາ. ແຕ່ໃຜໄປໃສ່ກໍເຫັນເບິດຄູ່ຄົນ ໄດ້ທໍ່ຜົວຂ້ອຍຜູ້ດຽວ ໝໍເຂົາກໍຍັງເວົ້າ. ເຂົາກໍອີ່ຕົນສົງສານ ໂອ້ ເຮັດແນວໃດເດ້ເນາະ ຊິຊ່ອຍແນວໃດເດ້. ໃຜທຳອິດເພິ່ນກໍຊ່ອຍເຮັດຂ້າງໜຶ່ງ ເຮັດຂ້າງໜຶ່ງເພິ່ນກໍເອົາເງິນນຳ 8 ແສນ ເພິ່ນກໍໄປເອົາເງິນນຳດອກ ເພິ່ນກໍອີ່ຕົນສົງສານຄືເວົ້າຫັ້ນແຫຼະ. ກໍເພິ່ນກໍຍັງວ່າເຮັດບໍ່ໄດ້ ເພິ່ນວ່າຍອມ ເພິ່ນເວົ້າ ທ່ານໝໍເພິ່ນກໍ ໂອເຄ ແກບໍ່ຮູ້ວ່າມັນເສຍລະບໍ່ ຕາລາວກໍຍັງບໍ່ໝັ້ນໃຈ ໂຕນີ້ ຂ້ອຍກໍຍັງບໍ່ຮູ້ ຄືເວົ້າຫັ້ນແຫຼະ ກໍເພິ່ນແນະນຳແນວນັ້ນ. ຄັນວ່າໄດ້ໄປກວດໄປອີ່ຫຍັງເບິ່ງອີກ ກໍຈັ່ງຊິຮູ້ຢູ່ນະ ເບິ່ງຊົງກໍໄດ້. ໂດຍ. ພີ່ນ້ອງເອີຍ ກ່ຽວກັບໝວດຈັກສຸໂຕນີ້ ຈັກສຸຕາ. ຈັກຈັ່ງວ່າ ແບບຂ້ອຍເບິ່ງຕາຜົວຂ້ອຍນະ ມັນຂະເມັບ ຂະເມັບ ຂະເມັບ ມັນບໍ່ຈຶ້ງຄືເຮົາໃດ ຕາລາວ ແຕ່ເກົ່າມັນກໍທຳມະດາ ລາວກໍຈຶ້ງເບິ່ງທຳມະດາ ແຕ່ຂາໄປໃສ່ລຽນນີ້ມັນ ແບບຂະແມັບໄວອີ່ຫຼີ ຂະແມັບຕານະ. ມັນເວົ້າ ຂ້ອຍລະຖາມມັນ ມັນວ່າເປັນແນວໃດ ມັນເວົ້າ ຄັນເຮົາຈຶ້ງນີ້ຄືແສງຕາຊິຂາດ ມັນເວົ້າ. ແລ້ວເມຍລະພາລົງໄປເອົາອອກ ຊ່ວງຫວ່າງເດືອນອັນນັ້ນນະ ເອົາອອກ ທ່ານໝໍວ່າບໍ່ອອກເຮີເຊ. ເພາະວ່າແກ້ວຕາກຳລັງດີ ກຳລັງງາມ ບັດງາມບັດບໍ່ເຫັນ ຂ້ອຍເວົ້າ ບໍ່ອອກໃຫ້ເສ ກໍລອງເບິ່ງອີກກ່ອນ ເພິ່ນວ່າ ຟັງໄປເບິ່ງຊິເຫັນບໍ່ ມັນກໍບໍ່ເຫັນຄືເກົ່າຫັ້ນແຫຼະເນາະ. ບາດມັນຢາກປວດ ມັນກໍປວດບາດນີ້ນະ. ໂດຍ ໂດຍ. ປວດກໍໄດ້ກິນຢາປາລາ ໃສ່ 2 ເມັດ 3 ເມັດພຸ້ນແຫຼະ ເຊົາເຫິງເຕີບ ເປັນເດືອນເຈັບອີກ ຕາອັນນັ້ນນະ. ເຈັບຕາ ປວດ ປວດນຳເນາະ. ປວດນຳ. ໂອເຄ ໂອເຄ ພີ່ນ້ອງ ຕ້ອງໄດ້ໄປກວດໄປຫຍັງເບິ່ງອີກ ຄັນວ່າເພື່ອຄວາມຊົວກະ ພີ່ນ້ອງ ແຕ່ບໍ່ຮູ້ວ່າລາວຊິຍັງຕາຍັງບໍ່ຫັ້ນນະ ຄວາມໝາຍວ່າ ເຮົາກໍບໍ່ຮູ້ຄືກັນ. ຄັນວ່າມັນດັບແລ້ວກໍແລ້ວແຫຼະ. ມັນດັບ ມັນ ລາວລະເວົ້າ ຄັນມັນດັບກໍເຮົາກໍບໍ່ເຫັນດອກ ແສງກະຈະຢູ່ ລາວເວົ້າ. ໄປເຫັນແສງກະກາງ ມັນເປັນແສງໝອກໄປເລີຍນະ ລາງເທື່ອເປັນແດດ ຄືແດດໄປເລີຍ ບໍ່ເຫັນຄົນນະ ລາວເວົ້າແນວນີ້. ແລະອັນເປັນເດືອນ 9 ປີກາຍນີ້ບໍ່ ຕາມນ້ອງເພິ່ນເລົ່າໃຫ້ຟັງ? ໂດຍ ເດືອນ 9 ປີກາຍນີ້ ເລີ່ມຂຶ້ນມາດຳນາເດືອນ 9 ເດ້. ຊ່ວງດຳນາເນາະ. ຊ່ວງດຳນາ ດຳນາພໍດີແລ້ວ ຄືເວົ້າຫັ້ນແຫຼະ. ປີຊິແລ້ວຫັ້ນແຫຼະ. ແຕ່ກ່ອນນະລາວກະມົວໆຟາງໆຢູ່ບໍ່? ບໍ່ ແຕ່ເກົ່າລະລາວກະແຈ້ງຢູ່ ໄປເຮັດງານກະໄດ້. ແຕ່ວ່າກະມັນກະບໍ່ໄດ້ປົກກະຕິແມ່ນບໍ່ ຕາລາວ? ເອີ ບໍ່ໄດ້ປົກກະຕິຢູ່ ແຕ່ລາວກະໄປໄດ້ ເຮັດໄດ້ ແຕ່ມັນກະບໍ່ໄດ້ມືດຄືຄູ່ມື້ນີ້. ໝູ່ໄປເຮັດງານກະໄປເຮັດ ໝູ່ໄປກໍ່ສ້າງຢູ່ແຖວສະບອກສະຫວັນກະໄດ້ໄປນຳໝູ່ ລາວກະໄປຫາເງິນ. ໂອເຄ ໂອເຄ ເອົາ ກໍຈັ່ງຄ່ອຍວ່າກັນ ຈັ່ງຫາທາງເນາະ ເພື່ອມີແນວທາງກະຢາກຊ່ອຍຢູ່ດອກ ເຮົາກະ ໂດຍ ກະບາບຫັ້ນນະ ເພາະວ່າລາວເອງກໍຍັງໜຸ່ມຍັງນ້ອຍເນາະ. ຍັງໜຸ່ມຍັງນ້ອຍ ຄືເວົ້າ ທ່ານໝໍເພິ່ນກໍເວົ້າຄືກັນ ຍັງໜຸ່ມຍັງນ້ອຍວ່າ ໃຫ້ເຈົ້າຫາເງິນໄປນາງ ໂຢ ຫາບໍ່ໄດ້ແລ້ວທ່ານໝໍເອີຍ ຄືເວົ້ານັ້ນນີ້ແຫຼະ. ທຸກຍາກ ບໍ່ມີແນວຂາຍ ຄືເວົ້າຫັ້ນແຫຼະວ່າ. ແລະຫູກໍມິດເລີຍ. ເອີ ຫູກໍມິດເລີຍ ມັນກ່ຽວກັບຕາ ແຕ່ເກົ່າລາວກໍໄດ້ຍິນເຮົາເວົ້າ ສ່ຳນີ້ລາວກໍໄດ້ຍິນຢູ່ ລາວກໍບໍ່ແມ່ນລາວຊິໜວກປານນັ້ນ. ຈົນນ້ອງເພິ່ນຈົນເອົາປາກໄປແປະຫູຈັ່ງໄດ້ຍິນ. ດຽວນີ້ແຮ່ງເອົາ ມັນບໍ່ຢາກເຫັນ ແລ້ວລາວກໍບໍ່ຢາກໄດ້ຍິນ ມັນກ່ຽວກັນ ເພິ່ນເວົ້ານະ. ໂອເຄ ໂອເຄ ພີ່ນ້ອງເອີຍ ຮອບສອງແລ້ວ ຍັບເຂົ້າ. ເອີ ໄດ້ແລ້ວ ໄດ້ແລ້ວ ບໍ່ເປັນຫຍັງ. ປະມານນີ້ກ່ອນ ຢ້ານວ່າທາງໝູ່ເພິ່ນຢາກມາຄຸຍນຳແຫຼະ. ແລ້ວເຮົາຖາມເລື່ອງນ້ອງຜູ້ນີ້ຕື່ມໜ້ອຍໜຶ່ງ ແລ້ວຊິຈົບລະ. ອັນນ້ອງຟ້າ ອັນນ້ອງເພິ່ນວ່າພໍ່ແມ່ເພິ່ນປະກັນບໍ່? ປະກັນແລ້ວ. ປະກັນດົນປານໃດແລ້ວ? ດົນແລ້ວ ດົນແລ້ວແຫຼະ. ບັດນີ້ແຫຼະ ແມ່ເອົາຜົວໃໝ່ ນ້ອງເພິ່ນນະ ເອົາຜົວໃໝ່ກະບໍ່ສົນນຳລູກນຳເຕົ້າ ຄືເວົ້າຫັ້ນແຫຼະ. ເພິ່ນກໍໄປຢູ່ນຳຜົວໃໝ່ເພິ່ນ. ແມ່ນ. ອັນແຫຼະ ພໍ່ກໍໄປທາງພໍ່. ໂດຍ. ເອີ ເວົ້າແນວນັ້ນຊະ ເວົ້າງ່າຍໆແຫຼະ. ແຍກທາງກັນ. ເອີ ແຍກທາງກັນ ແລ້ວນ້ອງເພິ່ນນັ້ນມາຢູ່ນຳເຈົ້າ ຢູ່ກິນນຳເຈົ້າຄູ່ມື້ນີ້. ໂດຍ. ຢູ່ເຮືອນກົກເຮືອນເຂົ້ານຳກັນນີ້ນະ. ໂດຍ. ເອີ ມີຫຍັງກະກິນນຳກັນ ແບ່ງກັນເນາະ. ເອີ ຫຼານກະສ່ຳລູກຂ້ອຍ. ຫຼານກະສ່ຳລູກຂ້ອຍຄືກັນ. ໂດຍ ໂດຍ. ແພງສ່ຳລູກ ຫຼານກະ. ໂດຍ. ແພງສ່ຳກັນ. ກໍສ່ຳລູກສາວລາວ ຜູ້ໜຶ່ງ ສ່ຳລູກສາວຜູ້ໜຶ່ງອີກ. ພໍ່ກໍບໍ່ໄດ້ມາໃກ້ມາທັດບໍ່? ພໍ່ລາວບໍ? ໂອ້ຍ ມັນເປັນ ລາວເປັນບ້າ. ເອີ ສະຕິບໍ່ດີເລີຍ. ສະຕິບໍ່ດີ ພໍ່ລາວນະ. ເພິ່ນຢູ່ກັບໃຜຊະຄູ່ມື້ນີ້? ເພິ່ນຢູ່ກັບຄອບຄົວເພິ່ນຫັ້ນແຫຼະ. ແຕ່ບໍ່ໄດ້ເອົາເມຍ ບໍ່ໄດ້ເອົາ. ບໍ່ໄດ້ເອົາ ຕົວ ລະບ້ານີ້ໃຜຊິເອົາເນາະ ຄວາມໝາຍວ່າຫັ້ນນະ. ເອີ ໂອເຄ ຫຼານສອງຄົນ. ເອີ ແມ່ປະແລ້ວ ລ້ຽງເອົາ ລ້ຽງແຕ່ຍັງນ້ອຍ ເຍີະຜູ້ສາວແລ້ວວ່າ ຈັກ 15 ປີ ບໍ່ໃຫຍ່ ແນ່ ຈົນ 14 ປີ 15 14 ປີແລ້ວບໍ່ຈັກ. ເອີ ຢ່າດອກ ໂອເຄ ໂອເຄ ກ ກະມີຫຍັງກະຢູ່ກິນນຳກັນ. ຈັກຄົນຢູ່ນຳເຮືອນເຈົ້າທັງເບິດເລີຍ? 11 11 ຄົນ. ໂດຍ. ໂທ້. ເຂົາກໍປີກຸ້ມປີບໍ່ກຸ້ມ ເປັນຄົນເຮັດວຽກກໍເປັນຄົນຫາເງິນຫາຄຳທຸກຢ່າງ ກິນຍຸບໆ ຕັງກໍບໍ່ພໍ. ຫາເງິນຄຳເຈົ້າບໍ່ມີແລ້ວ ບໍ່ມີຜູ້ໄປຫາ ຜູ້ໄປ ຜູ້ຊາຍກໍບໍ່ມີໄປ. ໂດຍ ໂດຍ ໂດຍ. ໄປເຮັດພາຍຊ່າງ ພາກັນຢູ່. ແກງໜໍ່ໄມ້ກັບໝໍ້ສອງໝໍ້ພຸ້ນແຫຼະເນາະ. ໂດຍ ຈັ່ງຊິອີ່ມເນາະ. ໂດຍ ມັນໄປຫາເງິນຫາຄຳມາ ພໍໄດ້ກິນ ພໍໄດ້ຊື້ນ້ຳມັນ. ບັດພໍ່ພັດ ຜູ້ນີ້ພັດປະສົບມາ ຕາບໍ່ເຫັນ ຫູໜວກອີກ ບັດເຮັດຫຍັງບໍ່ໄດ້ອີກ ລາວກໍ ໄດ້ ແຕ່ເກົ່າອາໄສເພິ່ນແຫຼະ. ໄປຫັ້ນໄປນີ້ ໝູ່ຊວນໄປ ໄປຫາເງິນຫາຄຳ ບໍ່ໄດ້ຢູ່. ແລ້ວກະດິນຢູ່ບ້ານເຈົ້າກໍມີທໍ່ເຮືອນທີ່ເຈົ້າປຸກຫັ້ນບໍ່? ໂດຍ ບໍ່ມີ. ເພາະມັນກະເຫັນແລ້ວກະຢາກຫອມໆໜ້ອຍໜຶ່ງຢູ່ ພີ່ນ້ອງເອີຍເນາະ. ແລ້ວກະຄືນາງຜູ້ນີ້ກໍຖ້າເພິ່ນອະນາຄົດກໍຕ້ອງໄດ້ແຍກອອກຢູ່ຕ່າງຫາກໄດ້ເນາະ ເປັນຄອບຄົວໃຜມັນອີກ. ເປັນຄອບຄົວ ຄັນອະນາຄົດ ເພາະມັນຫຼາຍຄົນຊິມາຢູ່ນຳກັນເບິດເລີຍກໍເປັນໄປບໍ່ໄດ້. ພີ່ນ້ອງເອີຍ ເວົ້າເລື່ອງອະນາຄົດຊະ. ແລ້ວກະອັນມີນາຢູ່ນີ້ທົ່ງໜຶ່ງ ແລ້ວກະອີກທົ່ງໜຶ່ງຢູ່ທາງມາບໍ່ນ້ອງ? ອີກທົ່ງໜຶ່ງຢູ່ທາງພຸ້ນ ກໍບໍ່ຫຼາຍ. ແປະທາງບໍ່? ບໍ່ ໃນພຸ້ນ. ຫຍັບເຂົ້າໄປໃນອີກ. ໂດຍ. ໂອເຄ ໂອເຄ ໃຜຊິໄຖນາຊັ້ນນະ ປີນີ້ບັດນີ້? ນັ້ນແຫຼະຈັ່ງເວົ້ານະ. ແຕ່ເກົ່າຫັ້ນພໍ່ ຜົວເຈົ້າຫັ້ນ ລາວເປັນຄົນໄຖຄົນເຮັດເບິດເລີຍເນາະ. ໂດຍ. ຜູ້ຊາຍບັດ ໂອ້ ແລ້ວ ລາວໄດ້ຢູ່ແຕ່ເຮືອນຊື່ໆນະ ຄວາມໝາຍວ່າ. ເອົາ ປະມານນີ້ກ່ອນ ແລ້ວກໍຊິໃຫ້ທີມງານຊິມາຫຼາຍຄົນຢູ່ ເພິ່ນຢາກມາຢ້ຽມມາຢາມນຳນີ້ແຫຼະ. ໂດຍ ໂດຍ ເດີ ໂດຍ ແລ້ວເພິ່ນຊິມາຄຸຍນຳ. ໂດຍ. ເຮົາກໍມາຖາມເລື່ອງລາວ ເພາະວ່າໄດ້ຍິນວ່າແກ້ວເວົ້າແຕ່ເຫິງແລ້ວແຫຼະ ວ່າມີຢູ່ຄອບຄົວໜຶ່ງ ເພິ່ນຢາກຂໍຄວາມຊ່ວຍເຫຼືອແດ່ ວ່າຊັ້ນ. ຂໍຄວາມຊ່ວຍເຫຼືອນຳເພິ່ນ. ພໍ່ພິການ. ໂດຍ. ຕາທັງຫູ ຫັ້ນນະ. ລາວກໍເຫັນລາວໄປຂາຍເລກ ໂອ້ຍ ຕາອີ່ຕົນ ລາວວ່າ ໂອ້ຍ ຊ່ອຍເຫຼືອດີກວ່າວ່າ. ເພິ່ນກໍສົ່ງບອກເຮົາແຕ່ດົນແລ້ວແຫຼະ ກໍຍັງບໍ່ມີເວລາໄດ້ເຂົ້າມາເບິ່ງ ເຮົາກໍໄດ້ຫຼາຍທາງໄປຫັ້ນນະ. ຊ່ອຍເຫຼືອດີກວ່າ ທຸກຍາກເຮືອນຊິຢູ່ກໍບໍ່ມີ ຄືວ່າຫັ້ນແຫຼະ. ໂດຍ ໂດຍ ໂດຍ. ເວລາຝົນຕົກກໍພາກັນລົ້ມ ແລ້ວກໍລົງໄປຢູ່ຕາລາງ ຝົນເອື້ອນແລ້ວກໍຂຶ້ນໄປນອນ. ແຕ່ແລກວ່າຜົວຊິເຮັດເຮືອນຫຼັງນັ້ນແລ້ວ ປີນີ້ວ່າ ບັດແລ້ວຜົວບັດຕາບອດຊ້ຳ ບໍ່ໄດ້ຊ້ຳ. ຄັນຜົວເຫັນຮຸ່ງຄືແຕ່ເກົ່າ ເສືອໄດ້ຂຶ້ນແລ້ວ ເຮືອນຫຼັງນັ້ນກະພໍໄດ້ຢູ່ແລ້ວ ມ້າງຫຼັງເກົ່າ ເຮັດກະຕາບກະຕີບໄປ. ບາດນີ້ຜົວບໍ່ເຫັນຮຸ່ງແລ້ວ ບໍ່ມີແລ້ວບາດນີ້. ອ່ະ ໂອເຄ ແລ້ວຈັ່ງວ່າກັນ. ໂດຍ ໂດຍ. ຊິມເບິ່ງດູຫັ້ນ ໄກ່ທອດ ເອົາມາຝາກ. ເບິ່ງ ຂໍໂທດເດີ ຂໍໄມນີ້. ພາກັນຊິມເບິ່ງໄກ່ ກິນເບິ່ງດູ ແຊບແທ້ໄດ໋ຫະ. ຂອບໃຈຫຼາຍໆ ດຽວໃຫ້ທີມງານເພິ່ນມາຄຸຍນຳຈັກໜ່ອຍ. ໂອເຄ ໂອເຄ ພີ່ນ້ອງ ນີ້ເປັນຖຽງນາຂອງອີ່ຫຼ້າເພິ່ນ ກໍຄ່ອນຂ້າງສູງພໍສົມຄວນຢູ່ ຢູ່ຂ້າງຫຼັງປ່າຊ້ານີ້ແຫຼະວ່າຊັ້ນ ກໍມາຢ້ຽມມາຢາມ ຕ່າງຖືໂອກາດມາເບິ່ງຢູ່ພີ້ເລີຍ. ເຮືອນກໍບໍ່ໄດ້ເຫັນໄດ້ແລ້ວມື້ຄືນ ມີໂອກາດກໍຈັ່ງຊິເຂົ້າໄປເບິ່ງໃໝ່ອີກ. ຢູ່ນາມັນກໍໂອເຄ ສະຫວາດສະເຫວີຍດີເນາະ ຢູ່ໃກ້ໆນານ້ອງອຶ່ງນ້ອງຕັນນີ້ແຫຼະ ເພິ່ນຢູ່ກໍຖືວ່າໂອເຄ ໝ່ອງຢູ່ໝ່ອງເຊົາກໍກວ້າງຂວາງດີ. ເອົາ ແນວໃດກໍຝາກນ້ອງໆເພິ່ນແດ່ ຢູ່ດີມີແຮງ ໂຊກໝານລ່ຳລວຍ ເປັນເຄສໃໝ່ທີ່ພໍ່ແມ່ພີ່ນ້ອງກຳລັງໃຫ້ຄວາມສົນໃຈ ແລ້ວກໍຕິດຕາມກັນຄ່ອນຂ້າງຫຼາຍເນາະ. ສຳລັບຄລິບນີ້ໄປກ່ອນ ຢູ່ດີມີແຮງ ຝາກນ້ອງໆເພິ່ນແດ່ ດຽວຈັ່ງມາຖາມລາຍລະອຽດນຳຕື່ມໃໝ່ອີກ ເພາະວ່າທີມງານຫຼາຍຄົນເນາະ ມັນຖ້າກັນດົນໂພດ. ບາຍບາຍພີ່ນ້ອງ.